ສະບາຍດີ ມາແບ່ງປັນສູ່ກັນຟັງອີກຕາມເຄີຍເນາະ ວິທີປ່ຽນກ້ວຍນ້ຳທີ່ສຸກຫຼາຍໆພ້ອມກັນ ຫຼາຍໆຫວີພ້ອມກັນ ແລ້ວມາເປັນກ້ວຍຕາກແຫ້ງໜຶບໆ ແຊບໆ ຫວານໆ ລາຄາປະຢັດ ແລະ ກິນກໍຮູ້ສຶກວ່າປອດໄພ ມີແຕ່ນ້ຳຕານຈາກທຳມະຊາດຂອງກ້ວຍເນາະ. ວິທີງ່າຍໆ ທີ່ບ້ານໆ ພື້ນໆ ເຮັດແບບງ່າຍໆເນາະ ແຕ່ກໍສະອາດ ແລະ ກໍມີຄວາມປອດໄພ. ປອກກ້ວຍທີ່ສຸກຄັກແນ່ ເອົາໃຍອອກຈົນໝົດເນາະ ເປືອກທີ່ຈະຕິດເຮົາກໍເອົາອອກຈົນໝົດ ເພື່ອບໍ່ໃຫ້ກ້ວຍນະມີຮອຍດຳ. ໜຶ້ງໄຟຄ່ອຍໆ ໄຟອ່ອນໆ ໜຶ້ງຢູ່ໃນຫວດຢູ່ 3 ຊົ່ວໂມງ ແລ້ວເຮົາກໍມາຕາກແດດ. ດີແທ້ໃຫ້ຕາກຢູ່ສາມແດດເນາະ ທຸກ 2 ຊົ່ວໂມງເຮົາກໍພິກ ແດດແຮງໆ ສາມແດດກໍຄື 3 ມື້. ກາງຄືນມາກໍບໍ່ແມ່ນວ່າເອົາເຂົ້າຕູ້ເຢັນໃດ ເຮົາຈະເກັບຮັກສາໄວ້ດີໆ ປົກປິດໄວ້ດີໆ ບໍ່ໃຫ້ມົດໄຕ່ມົດຕອມເນາະ. ຕາກຢູ່ຫັ້ນ ຄວາມຫອມ ຄວາມຫວານ ແລະ ກໍປະໂຫຍດດີໆຂອງກ້ວຍກໍຍັງມີຢູ່ເຕັມທີ່ເນາະ ເກັບຮັກສາໄວ້ໄດ້ກິນຫຼາຍມື້ ແລະ ກໍຝາກໄປທາງໄກກໍໄດ້ດີອີກ. ລາຄາປະຢັດແຊບ ຖ້າໃຜມີກ້ວຍທີ່ສຸກຫຼາຍໆ ກະເຮັດເບິ່ງເດີ ຝາກໄປໃຫ້ລູກຢູ່ວຽງສອງຄົນນະ ເພິ່ນກະວ່າຄັກຢູ່. ຊ່ວຍກົດແຊ ແລະກະກົດຄອມເມັນແດ່ເດີ ຊ່ວຍໃຫ້ກຳລັງໃຈແດ່. ຖ້າມື້ໜ້າມີຫຍັງດີໆ ກະຊິແບ່ງປັນສູ່ຟັງອີກ.